ລອງ ເທບພະຈັນ ລອງ ໄດ້ບໍ່? ໂອ້ ແຂງແຮງດີ. ເຢັນໆເດີ. ອ້າວ ລອງອັນນີ້ກ່ອນ. ຄັນບໍ່ໄດ້ບໍ່ຕ້ອງລອງ ຄັນບໍ່ໄດ້ເດີ. ຫົກລົ້ມ. ດີຢູ່. ຢັດ ເພາະວ່າບໍ່ມີລູກມີຜົວ ບໍ່ມີໃຜຫາໃຫ້ກິນ. ໄມ່ນີ້ແມ່. ເອົາ ບໍ່ເວົ້າແລ້ວເລື່ອງນັ້ນ ເອົາ ເວົ້າເລື່ອງກິນ ບໍ່ໃຫ້ເດີ. ບໍ່ໃຫ້ ບໍ່ໃຫ້. ໂອ້ ເນາະ ແມ່ນ້ອງເທບພະຈັນເພິ່ນໃຫ້ ພີ່ນ້ອງເອີຍ. ເວົ້າເລື່ອງຊີວິດລຳບາກແຫຼະ ໃຫ້ເລີຍ. ບໍ່ໃຫ້ເອື້ອຍ ສູ້ໆ ສູ້ໆ. ສູ້ ບໍ່ໃຫ້ ບໍ່ໃຫ້ ບໍ່ໃຫ້. ບໍ່ເປັນຫຍັງ ຢູ່ສອງຄົນກໍບໍ່ເປັນຫຍັງ ຂໍແຕ່ນ້ອງເທບພະຈັນເປັນຄົນດີຂອງແມ່ກໍພໍ ຂອງສັງຄົມກໍພໍ. ໂອເຄ ບໍ່ໃຫ້ແລ້ວເດີ. ກິນ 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 ກິນ. ແມ່ມາຄິດໃສ່ຊີວິດແລ້ວແມ່ຢາກໃຫ້. ຄິດອີ່ຫຍັງເມື່ອກີ້ຈຶ່ງໃຫ້? ຄິດຄວາມທຸກນີ້ແຫຼະ. ຄິດຄວາມທຸກຈຶ່ງໃຫ້. ບໍ່ມີໃຜຫາໃຫ້ກິນ. ພໍ່ແມ່ກໍບໍ່ມີ ຜົວກໍບໍ່ມີ. ສະແດງວ່າຊີວິດແມ່ອັນຕອນຜົວ ຕອນຍັງຢູ່ນຳຜົວກໍດີກວ່ານີ້ຢູ່ບໍ່? ໃຫ້ 700,000 ເລີຍເດີ ໃຫ້ນ້ອງ. ເອົາ ຂອບໃຈເດີລະບ່າວຕູນ. ໂດຍ ຖ່າຍຮູບ ໃສ່ຊື່ຜູ້ສົ່ງຜູ້ໃດ ແບບ ຖ່າຍຮູບກັນ ໄດ້ບໍ່? ໂອເຄ ໂຕນີ້ແມ່ນຜູ້ໃຫຍ່ຢູ່ຝັ່ງໄທເດີ. ໂດຍ ເພິ່ນບໍ່ໃຫ້ເອີ່ນາມ ເພິ່ນບໍ່ໃຫ້ອອກຊື່ດອກ. ເພິ່ນວ່າເພິ່ນຢາກຊ່ວຍເຫຼືອ ເພິ່ນຄິດແບບເປັນລູກເປັນຫຼານນີ້ແຫຼະ ເພິ່ນອີ່ຕົນ ເພິ່ນເຫັນແລ້ວເພິ່ນອີ່ຕົນ ເພິ່ນວ່າອີ່ຕົນນ້ອງເພິ່ນ ກະເພິ່ນຊ່ອຍໄດ້ເທົ່າທີ່ເພິ່ນຊ່ອຍໄດ້ນັ້ນແຫຼະ ເພິ່ນກໍບໍ່ມີຫຍັງຄືກັນ. ໂດຍ ເພິ່ນວ່າເພິ່ນຢາກຊ່ອຍນ້ອງ. ເອົາ ພີ່ນ້ອງເອີຍເນາະ ຕອນນີ້ບ່າວຕູນກໍຍັງຢູ່ທີ່ບ້ານໜອງກະເດີຍ ວ່າຊິກັບແລ້ວ ແຕ່ວ່າທາງບ່າວຕູນເອງກໍໄດ້ຮັບ ເອີ້ນວ່າໄດ້ຮັບຂ່າວດີທາງນ້ອງທິບພະຈັນ ກໍມີຜູ້ໃຫຍ່ເພິ່ນເອັນດູຕົນສົງສານເມດຕານ້ອງ ເພາະວ່າຜູ້ໃຫຍ່ເພິ່ນເຫັນຫັ້ນນະ ບ່າວຕູນເອົາເງິນໃຫ້ນ້ອງກະເດີຍມື້ນັ້ນ ແລ້ວກໍມີນ້ອງທິບພະຈັນນັ່ງນຳ ແລ້ວກໍເພິ່ນເຫັນຢູ່ຫັ້ນ ເພິ່ນກໍເລີຍເອີ່ຕົນນ້ອງທິບພະຈັນ ທາງຜູ້ໃຫຍ່ເພິ່ນກໍເລີຍໂອນມາຈຳນວນ 1,000 ບາດ ພີ່ນ້ອງເອີຍ ເພິ່ນຢູ່ຝັ່ງໄທພຸ້ນລະ. ເອົາ ກ່ອນຈະໄປຫາທາງນ້ອງເພິ່ນ ກໍກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກໍຕ່າງປະເທດ ແລ້ວກໍຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ໂອເຄ ໄປພີ່ນ້ອງເນາະ ກະຕອນນີ້ກະຢູ່ເຮືອນເນາະ ນີ້ ທາງນ້ອງໆເພິ່ນກະກຳລັງຍັງເຮັດວຽກຢູ່ ພໍດີບ່າວນົງເພິ່ນໄປຫານ້ອງອຳພອນ ກະພໍດີເລີຍ ບ່າວຕູນກະຊິອັບເດດເບິ່ງເນາະ ເພາະວ່າບ່າວຕູນໄປຕະຫຼາດມື້ກີ້ນີ້ ໄປຊື້ບານປະຕູກັບວົງກົບ ໄປຊື້ຂອງນ້ອງກະເດີຍນີ້ແຫຼະນະ. ພໍດີບ່າວນົງເພິ່ນກໍກໍ່ອີກຄັນ ອີກກ້ອນໜຶ່ງເພິ່ນກໍ່ນະ. ນີ້ ໂອເຄແລ້ວສ່ຳນີ້ພີ່ນ້ອງເອີຍ ນີ້ ກໍໂອເຄແລ້ວສ່ຳນີ້ ນີ້ ຄັນຢາກໃຫ້ງາມກວ່ານີ້ກໍມີແຕ່ຈ້າງຊ່າງເອົາແລ້ວພີ່ນ້ອງເອີຍເນາະ. ສຳລັບນີ້ອີກກ້ອນໜຶ່ງ ສ່ຳນີ້ ຕົວນີ້ນີ້ແມ່ນຮອດພຸ້ນເລີຍ ນີ້ຮອດນີ້ແຫຼະ ຮອດນີ້ ນີ້ ເພາະວ່າຈະໄດ້ແອ້ມ ຈະໄດ້ມຸງຢູ່ໃຕ້ວົງກົບຫັ້ນແຫຼະ ມາພີ້ ຄາດວ່າມື້ອື່ນຫຼືມື້ຮືນີ້ກໍແລ້ວ. ຢູ່ນີ້ຍັງສອງກ້ອນພີ່ນ້ອງເອີຍ ກ້ອນໜຶ່ງແມ່ນໃສ່ປອກ ເອີຍ ໃສ່ແບບນັ້ນ ປ່ອງລົມ ຊ່ອງລົມ ແລ້ວກໍອີກກ້ອນໜຶ່ງປະມານສ່ຳນີ້ ພໍດີງາມເລີຍເນາະ. ໂອເຄ ໄປຫາທາງນ້ອງໆເພິ່ນ ເຈົ້າເຮັດຫຍັງຢູ່ຕອນນີ້? ສະບາຍດີ. ອ້າວ ສະບາຍດີ. ສະບາຍດີເດີລະບ່າວ. ໂດຍ ເອົ້າ ນ້ອງທິບພະຈັນ ໃສ່ໄມ ໃສ່ໄມ. ສະບາຍດີເດີທັງສອງຄົນເດີ. ສະບາຍດີ. ໂດຍ ທັກທາຍສະບາຍດີກ້ອງ ແລ້ວກໍຜູ້ໃຫຍ່ໃຈບຸນຢູ່ນີ້ແດ່. ໂດຍ ສະບາຍດີທ່ານພໍ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍ FC ຝັ່ງໄທຝັ່ງລາວ. ຕ່າງປະເທດ ແລະ ບ້ານເຮົາ ຂໍສະບາຍດີສະຫວັດດີເບິດສູ່ຜູ້ສູ່ຄົນເດີ. ເອົາໂຕເອີຍ. ເອົາ ນ້ອງທິບພະຈັນທັກທາຍກ້ອງເບິ່ງ ສະບາຍດີຜູ້ໃຫຍ່ໃຈບຸນ. ມີແຕ່ວ່າສະບາຍດີຜູ້ໃຫຍ່ໃຈບຸນເດີ ແລ້ວກໍພໍ. ສະບາຍດີເດີຜູ້ໃຫຍ່ໃຈບຸນ ຝັ່ງໄທຝັ່ງລາວ. ໂດຍ ໄດ້ລະສ່ຳນັ້ນ. ໄປ ເຮັດຫຍັງນີ້? ຜູກຂຸດ. ໂອ້ ຂຸມ ປັບອັນນີ້ບໍ່? ໂດຍ. ໂອ້ ບ່າວນົງເພິ່ນເຮັດນີ້ ບ່າວຕູນໄປຕະຫຼາດເພິ່ນເຮັດໄວເລີຍ ບ່າວນົງເພິ່ນເຮັດເນາະ ພີ່ນ້ອງເອີຍ. ນີ້ ປຸບປັບໄປເລີຍ ແຕ່ວ່າມື້ອື່ນນີ້ແຫຼະຊິມາເຮັດອີກ ພີ່ນ້ອງເນາະ. ໄປ ພວກນ້ອງເຮັດເລີຍ ອ້າຍຊິອັບເດດອັນນີ້ກ່ອນ. ໂດຍ. ນີ້ ອັບເດດເພື່ອຢ່າອ່ານມັນຕອນ ພໍດີແລ້ວສ່ຳນີ້ ພີ່ນ້ອງເນາະ. ເຮີ້ຍ ກຳລັງມາເອົາໄປໂພດ. ນີ້ ປ້າ ນ້ອງກະເດີຍ ແຂງແຮງອີ່ຫຼີ. ແຂງແຮງ. ເມົາລົດມາແລ້ວກໍມາເຮັດວຽກເລີຍ. ໂອ້ ທຳມະດາ ພີ່ນ້ອງເອີຍ. ມື້ຊວນກໍວ່າຊິພາທີມງານໄປພຸ້ນ ແຕ່ວ່າມັນມືດມັນຄ່ຳ ພີ່ນ້ອງເອີຍ. ກໍຊິແວະໄປຫາທາງນ້ອງບອງອີກຈັກໜ້ອຍ ຈັກທັນຈັກບໍ່ ກໍລໍຖ້າເບິ່ງນຳກັນ ພີ່ນ້ອງ. ຈະທັນຫຼືບໍ່ທັນກໍລໍເບິ່ງ ລໍເບິ່ງຕິດຕາມນຳກັນ ພີ່ນ້ອງເອີຍ. ນີ້ເດ້ ເອົາອອກກ້ອນຫີນ. ບໍ່ອອກກໍໄດ້ ຖົມເລີຍ. ຖົມເລີຍ. ໂດຍ ຖົມເລີຍ. ໃສ່ຫັ້ນກໍໄດ້ ໃສ່ເລີຍ. ໃສ່ນັ້ນກໍໄດ້ ນີ້ໆໆ ໃສ່ຫັ້ນ. ແມ່ນໆ ໃສ່ຮ່ອງຫັ້ນເລີຍ. ໂດຍ ແມ່ນແຫຼະ. ມາຢັນປັງ. ໃສ່ ຄ່ອຍໃສ່ ແບບນັ້ນ. ຢ່າໃສ່ດັງ ຊິດັງ ມັນລົມເດ້. ຖົມເລີຍ. ໂດຍ. ຖົມເລີຍ. ຄາດວ່ານະ ຄັນຝົນບໍ່ຕົກນີ້ ປະມານອີກສອງມື້ ຫຼື ສາມມື້ແລ້ວ ພໍ່ໜຸ່ມກັບບ່າວຕູນເຮັດ ສະເພາະແຕ່ກໍ່ ສອງ ຫຼື ສາມ ຫຼື ສີ່ ນີ້ແຫຼະ ພີ່ນ້ອງເອີຍເນາະ. ເຮົາກໍບໍ່ຮູ້ຄວາມເປັນຈິງດອກວ່າເປັນແນວໃດ. ໄປ ເອົາ ໄປຈັບ ໄປຈັບ ໄປຈັບ. ໂອ້ ມັນຕີ. ຈຳເລີຍຄືດິນ. ເອົາ ເຮັດວຽກ. ໝໍກະຕິລ. ເອົາ ເຮັດ ນີ້ ປັບໜ້າດິນ ພີ່ນ້ອງເອີຍ ປັບພື້ນມັນ. ໂອ້ ຂີ້ຫີນນີ້ຕ້ອງໄດ້ເອົາອອກເດ້ ຂີ້ຫີນນີ້ເນາະ ມັນໃຫຍ່ໂພດ. ນີ້. ແມ່ນ ໄດ້ບໍ່? ບໍ່ ກັບແວກມັນຫັກເດ້. ດຽວມື້ອື່ນກໍໄດ້ເອົາອອກ ຄັນພວກນ້ອງອອກບໍ່ໄດ້. ເອົາລະບ່າວກະເທີມຊິອອກ. ລອງເບິ່ງ ລອງເບິ່ງ ນ້ອງກະເດີຍ. ຊິອອກແລ້ວ. ເກັ່ງ ເກັ່ງ. ແຂງແຮງ. ເອົາອອກນອກໂລດ. ເອົາລອກ ເພາະວ່າດິນນີ້ຂຸດໄປທາງພຸ້ນເດີ. ມັນຍາກອັນນີ້ນີ້. ເອົາອອກກ່ອນນັ້ນ. ເອົາລະບ່າວ ດິນນີ້. ໂດຍ ອັນນີ້ເອົາອອກນອກເລີຍນີ້. ໂອເຄ ພີ່ນ້ອງເອີຍ ກະທາງນ້ອງທິບພະຈັນກະເອີ້ນວ່າມື້ນັ້ນກະໄປຊ່ວຍທາງບ່າວຕູນໄປເກັບກາເຟ ແລ້ວກະສອງສາມມື້ນີ້ນ້ອງກະເພິ່ນມາຊ່ວຍນ້ອງກະເດີຍ ບໍ່ແມ່ນແນວອື່ນດອກ ທາງນ້ອງເພິ່ນກະບໍ່ມີວຽກໄປທາງອື່ນ ພີ່ນ້ອງ ໄປທາງອື່ນບໍ່ໄດ້. ເອົາອອກ. ເອົາອອກໄດ້. FC ເມັ້ນວ່ານ້ອງທິບພະຈັນອາຍຸ 13 ປີ ແຕ່ວ່າໂຕໄວ ເພິ່ນວ່າ ຄົນໃຫຍ່ໄວເນາະ. ໂດຍ. ອາຍຸພຽງ 13 ປີ ແຕ່ວ່າໃຫຍ່ສ່ຳຜູ້ໃຫຍ່. ອັນນີ້ 16 ປີ. ອັນນີ້ 16 ປີ ກໍເດັກນ້ອຍ. ໂອ້ ໂອ້ ແຂງແຮງອີ່ຫຼີ. ໄປ ຂຸດແຕ່ນີ້ໄປພຸ້ນເລີຍ. ນີ້ ຮອດໂມງນີ້ກະໂມງທີ່ຊາວບອກຊາວບ້ານເພິ່ນກຳລັງມາແຕ່ຮົ້ວແຕ່ສວນ ພີ່ນ້ອງເນາະ. ນີ້. ນີ້. ໂອ້ ພີ່ນ້ອງເອີຍ ຊາວບ້ານມາແຕ່ຮົ້ວແຕ່ສວນ. ອັນນີ້ກໍໃຫຍ່ ເອົາອອກເລີຍຕົວໃຫຍ່ຫັ້ນ ອອກນອກເລີຍ. ລອງເບິ່ງ ລອງ ທິບພະຈັນລອງ ໄດ້ບໍ່? ໂອ້ ແຂງແຮງດີ. ເອີ ເຢັນໆເດີ. ເອົາລອງອັນນີ້ເບິ່ງ. ຄັນບໍ່ໄດ້ບໍ່ຕ້ອງລອງ ຄັນບໍ່ໄດ້ເດີ. ລອງ ໄດ້ບໍ່? ກາເຟຫຼາຍອີ່ຫຼີພີ່ນ້ອງເອີຍ ເພິ່ນ ສະບາຍດີເດີ. ເອົາເບິ່ງນີ້ ເຂົາວ່າເຕັງຊິເຈາະຮູເດ້. ພໍດີເລີຍພີ່ນ້ອງ ພໍດີງາມເລີຍສ່ຳນີ້. ນີ້ຫ້ອງນ້ຳ ຫ້ອງຂັບຖ່າຍຢູ່ບ່ອນນີ້ ແລ້ວກະກໍ່ອ່າງຢູ່ບ່ອນນີ້ ກໍ່ອ່າງຢູ່ນີ້ ຢູ່ຫວ່າງນີ້ເລີຍ ກໍ່ອ່າງນ້ອຍໆ ໃຫ້ນ້ອງກະເດີຍເພິ່ນ. ໂອເຄ ກໍຊິໄດ້ແລ້ວສ່ຳນີ້. ພັກຜ່ອນໄປ ພັກຜ່ອນ ພັກຜ່ອນ ພັກຜ່ອນ. ນ້ອງພະຈັນເຮັດຫຍັງຢູ່ເຮືອນວ່າ? ໄປເຮືອນນ້ອງທິບພະຈັນເພິ່ນ. ໂດຍ. ໄປອັບເດດເຮືອນຊານ ໄປອັບເດດເຮືອນຊານບ້ານຊ່ອງຂອງນ້ອງເພິ່ນລະພີ່ນ້ອງເອີຍ. ກໍແມ່ນມື້ອື່ນດອກ ເພາະວ່ານ້ອງເພິ່ນກະມາ ເອີ້ນວ່າມາເຮັດ ມາຊ່ວຍທາງນ້ອງກະເດີຍເລື້ອຍໆນັ້ນແຫຼະ. ຊິໄປອັບເດດ ຊິໄປເບິ່ງວ່ານ້ອງເພິ່ນຂາດເຫຼືອອີ່ຫຍັງ ບາງເທື່ອມີຜູ້ໃຫຍ່ໃຈບຸນເພິ່ນຢາກຊ່ວຍເຫຼືອທາງນ້ອງເພິ່ນ. ນີ້ແຫຼະເຮືອນເພິ່ນ ກໍຄືເຮືອນຂອງຊາວບ້ານຮ່ວມຈິດຮ່ວມໃຈມາເຮັດໃຫ້ໃນມື້ໜຶ່ງ ເພິ່ນເຮັດ ພີ່ນ້ອງເອີຍ. ເນາະ ສະບາຍດີເດີ. ສະບາຍດີເດີ. ເອີ ເຮັດຫຍັງຢູ່ນີ້? ຕົ້ມເຂົ້າປຽກ. ບໍ່ມີຫຍັງກິນ. ບໍ່ມີຫຍັງກິນ. ໃສ່ຂອງກິນເບິ່ງດູ ໃສ່ເບິ່ງ. ໂອ້ ເປັນຕາແຊບແທ້. ມີແຕ່ເຂົ້າ. ເອີ ເນາະ ບໍ່ໄດ້ໃສ່ຫຍັງ. ເຂົ້າປຽກເນາະ. ໂດຍ. ຄັກແລ້ວນັ້ນແຫຼະ. ນີ້ ເພິ່ນໃສ່ເຕົາໄຟຢູ່ນີ້ ໃຄແນ່ດອກ ໃສ່ຖ່ານ ຖ່ານບໍ່? ຖ່ານ. ໂອ້ ເພິ່ນໃສ່ຖ່ານນີ້ ໃສ່ຟືນຄວັນໝົດ ນອນບໍ່ໄດ້. ແມ່ນ ໂດຍໆ ແມ່ນໆໆ. ເຄື່ອງຫຍັງກໍໝິ່ນໝົດ ເຮົາຊັກເອົາມານຸ່ງແລ້ວຍັງຂິວ. ກໍເລີຍຊື້ຖ່ານ. ນ້ອງກໍເລີຍໄປເອົາໂທລະສັບອ້າຍເບິ່ງ ມັນມືດນະ ຢູ່ຕຽງນ້ອງເດີ ຊິໄຕ້ໄຟ. ໄປໃສມື້ນີ້ແມ່? ໄປຮັບຈ້າງ. ໄດ້ເທົ່າໃດຕໍ່ມື້ ສ່ວນຫຼາຍໄປຮັບຈ້າງນີ້? ໄດ້ມື້ໜຶ່ງ 70-80 ຫຼືວ່າ 100,000. ອໍ ຕາມແຕ່ເກັບໄມ້ເກັບສາ. ຍາກບໍ່ເກັບກາເຟນີ້? ກໍມີແຕ່ກົກແຕ່ຫຍ້າ ກໍມີແຕ່ສະບາຍ. ເຄີຍເກັບຢູ່ບໍ່ແຕ່ກີ້? ບໍ່. ຫາກໍມາເກັບ. ຫາກໍມາຢູ່ນີ້ແລ້ວຈຶ່ງມາເກັບ. ໂດຍ. 70-80 ກໍຖືວ່າໄວຢູ່ ໄວສົມຄວນແລ້ວ. ໂລເທົ່າໃດເພິ່ນຈ້າງ? ໂລ 2000. ໂລ 2000. ນ້ອງທິບພະຈັນບໍ່ໄດ້ໄປນຳແມ່ບໍ່? ໂດຍ. ເພິ່ນບໍ່ໄດ້ໄປ ເພິ່ນຊ່ວຍນາງກະເດີຍເຮັດວຽກ. ເອີ ຊ່ວຍນ້ອງກະເດີຍ. ໂດຍ. ເຫັນຢູ່ ຊ່ວຍນ້ອງກະເດີຍໄປເຮັດວຽກ ກໍເລີຍແມ່ບໍ່ໃຫ້ໄປ. ເຫັນຢູ່ນ້ອງເພິ່ນຊ່ວຍສອງມື້ແລ້ວ ເພິ່ນຊວນນ້ອງກະເດີຍເຮັດວຽກ ພີ່ນ້ອງເນາະ. ເອົາ ເຍືອງເລີຍນ້ອງກະເດີຍ ມັນບໍ່ຢາກເຫັນປານໃດ ມັນ ອັນນີ້ກະກ້ອງອ້າຍບໍ່ແຈ້ງ ແລ້ວກະໄຟກະບໍ່ຢາກແຈ້ງປານໃດ. ກໍບອກຂອບໃຈຫຼາຍໆເດີ. ໂດຍ. ເຕັມໜ້າເລີຍ. ເອີ ເນາະ ກຳລັງວ່າຊິກິນເຂົ້າບໍ່? ແມ່ນ. ໂອ້ ເນາະ ຕັກກະຕຽມ. ເອົາ ຕັກກິນເລີຍ ບໍ່ຕ້ອງເກງໃຈເດີ ຕັກກິນໂລດ. ເນາະ ເພິ່ນກຳລັງຊິກິນເຂົ້າ ພີ່ນ້ອງເອີຍ. ນ້ອງກະເດີຍຊິບໍ່ກິນນຳເພິ່ນບໍ່? ລ້າງມືໄປ ມາ ນ້າບ່າວຊິຈັບ ລ້າງມືເລີຍ. ໂອ້ຍ ຢູ່ອັນນີ້ເວລາ ໃຫ້ນ້ອງກະເດີຍກັບ ໂດຍ ໃຫ້ນ້ອງກະເດີຍກັບນ້ອງນີ້ລ້າງມືກິນເຂົ້າ. ມາເດີ FC ກິນເຂົ້ານຳກັນ. ເອີ້ນແຕ່ FC ບໍ່? ສະເບົາ. ເອີ ມາກິນເຂົ້າຢູ່ເຮືອນນ້ອງທິບພະຈັນ. ໂດຍ. ອາດຈະຂ້າມໄປງານ. ໄປ ມາອີກແລ້ວເຮີ້ຍ. ໄປກິນບາດນີ້. ນີ້ເບື້ອງນີ້ ນັ່ງ ນັ່ງໃສ່ກໍໄດ້. ນ້ອງທິບພະຈັນນັ່ງຫັ້ນເລີຍ. ໂດຍ. ຫຍັບໄປພຸ້ນກ່ອນກໍໄດ້ ມັນຈຶ່ງບໍ່ເຈາະ. ຫຍັບຖອຍຫຼັງອີກ. ຫຍັບມາ ເອີ ເອີ ທິບພະຈັນໄປນັ່ງຫັ້ນ. ໂດຍ. ນັ່ງຕິດນ້ອງກະເດີຍເລີຍ. ເອີ ເອົາ ບາດນີ້ກິນ ບາດນີ້ ກິນນະບ່າວ. ເອົາ ກິນແລ້ວ. ກິນນະບ່າວ. ກິນແລ້ວບໍ່? ໂດຍ ກິນໄປໃນເມືອງເມື່ອກີ້ ກິນເຂົ້າປຽກຢູ່ຫັ້ນ. ນີ້ແຫຼະ ກິນໂດຍທຸກໂດຍຍາກ. ກິນຂອງນ້ອງກະເດີຍ ແຕ່ວ່ານ້ອງກະເດີຍກິນບໍ່ຫຼາຍ ເພາະວ່າບໍ່ມີຫຍັງ. ໂດຍ. ກິນຢາກ. ປົກກະຕິກິນແນວໃດ? ກິນຢາກແນວໃດຢູ່ນີ້ປົກກະຕິ? ຄັນຍາມໄດ້ເງິນກໍຊື້ ອ້າຍເຕັມໃຈນະ. ກິນມາຫຍັງແລ້ວກໍກິນຕໍ່ ເພິ່ນມາໃຫ້ໃຜ. ນີ້ກໍກິນຢາຕະລະເບົາໃຫ້. ເອົາມາຊະເລີຍ. ນີ້ມັນກະໃສ່ຊື້ກະຕົວນະບ່າວຕູນຊື້ໃຫ້. ຊື້ຕ້ອງບໍ່ຕີນຊື້ໃຫ້. ບ່າວຕູນ ມັນແມ່ນບ່າວຕີນ. ຕົວນະບ່າວ ນະບ່າວຊື້ໃຫ້. ເອີ ໃສ່ ເອີ ຊື້ໂຕຊີ້ນໝູມື້ນັ້ນບໍ່? ແມ່ນ. ເອີ ແຕ່ວ່າກິນປະຢັດໄດ້ດີຢູ່. ປະຢັດ. ເພາະວ່າມີລູກມີຜົວ ບໍ່ມີໃຜຫາໃຫ້ກິນ. ໃບນີ້ແມ່ນ. ເອົາ ບໍ່ເວົ້າລະເລື່ອງນັ້ນ ເອົາ ເວົ້າເລື່ອງກິນ ບໍ່ໃຫ້ເດີ. ບໍ່ໃຫ້ ບໍ່ໃຫ້. ໂອ້ ເນາະ ແມ່ນ້ອງທິບພະຈັນເພິ່ນໃຫ້ ພີ່ນ້ອງເອີຍ. ເວົ້າເລື່ອງຊີວິດລຳບາກແຫຼະ ໃຫ້ເລີຍ. ບໍ່ໃຫ້ເອື້ອຍ ສູ້ໆ ສູ້ໆ. ສູ້ ບໍ່ໃຫ້ ບໍ່ໃຫ້ ບໍ່ໃຫ້. ບໍ່ເປັນຫຍັງ. ຢູ່ສອງຄົນກໍບໍ່ເປັນຫຍັງ ຂໍແຕ່ນ້ອງທິບພະຈັນເປັນຄົນດີຂອງແມ່ກໍພໍ ຂອງສັງຄົມກໍພໍ. ໂອເຄ ບໍ່ໃຫ້ແລ້ວເດີ ກິນ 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 ກິນ. ແມ່ມາຄິດໃສ່ຊີວິດແລ້ວແມ່ຢາກໃຫ້. ຄິດອີ່ຫຍັງເມື່ອກີ້ຈຶ່ງໃຫ້? ຄິດຄວາມທຸກນີ້ແຫຼະ. ຄິດຄວາມທຸກຈຶ່ງໃຫ້. ບໍ່ມີໃຜຫາໃຫ້ກິນ. ພໍ່ແມ່ກໍບໍ່ມີ ຜົວກໍບໍ່ມີ. ສະແດງວ່າຊີວິດແມ່ອັນຕອນຜົວ ຕອນຍັງຢູ່ນຳຜົວກໍດີກວ່ານີ້ຢູ່ບໍ່? ໂດຍ ຢູ່ນຳຜົວກໍມີ ກິນມີຢາກ ໄດ້ນອນເຮືອນກໍເຮືອນງາມ. ໂດຍ. ແຕ່ຜົວປະໄປກໍອີ່ຫຍັງກໍບໍ່ມີ ເຂົ້າກິນກໍບໍ່ມີ ເຄື່ອງກໍບໍ່ມີ. ອາໄສແຕ່ລູກສາວ ແລ້ວຮັບຈ້າງກິນ. ແລ້ວແມ່ມາຄິດວ່າຊີວິດຂອງແມ່ເປັນຫຍັງຈັ່ງມາເປັນແນວນີ້. ເອົາ ສູ້ໆ ແມ່ ກິນເຂົ້າ. ເວົ້າເລື່ອງຄວາມຫຼັງແລ້ວກະມີແຕ່ເຈັບກັບເຈັບ. ແມ່ກໍເຈັບ. ເວົ້າເລື່ອງອື່ນ ນອນກໍປວດ ມຶນ ມັນແບບມຶນໆ ນອນບໍ່ໄດ້. ຊິໄປກວດກໍເງິນບໍ່ພໍ ໄດ້ເງິນມາກໍຊື້ເກືອໄປນົວ ຊື້ເຂົ້າກິນ. ເອົາ ກິນ ກິນ. ພີ່ນ້ອງເນາະ ທາງແມ່ເພິ່ນນີ້ແມ່ ຊີ້ແຫຼະ ອາໄສແຕ່ລູກສາວຜູ້ດຽວນີ້ແຫຼະ. ແຕ່ວ່າພູມໃຈປະລູກບໍ່ໄດ້. ອາໄສລູກສາວຜູ້ດຽວນີ້ແຫຼະ. ມີແຕ່ແມ່ຄິດວ່າໃດ ແມ່ຕັດສິນໃຈຢູ່ກັບລູກສາວສອງຄົນ. ເປັນແນວໃດກໍເປັນ. ອັນນີ້ເລັບປະຫຼານເພິ່ນວ່າ ນອນດິນກິນເຂົ້າຫຸງ ທຸກຍາກ. ແມ່ກໍອົດທົນ ເພາະວ່າຊີວິດແມ່ແນວນີ້ແຫຼະ. ໂອເຄ ເອົາ ກິນເຂົ້າ ແມ່ບໍ່ໃຫ້ລະ ກິນເຂົ້າກິນນ້ຳໄປ. ແມ່ໃຫ້ນີ້ ລູກກໍຢາກໃຫ້ນຳເດ້ນີ້. ໂດຍ ນີ້ນ້ອງກະເດີຍກໍຢາກໃຫ້ນຳນັ້ນ. ບໍ່ໃຫ້ ບໍ່ໃຫ້ ຄັນແມ່ໃຫ້ນີ້ ລູກກໍໃຫ້ ໃຜຊິເຂັ້ມແຂງບາດນີ້? ບໍ່ມີຄົນຊິເຂັ້ມແຂງເດ້ ຄັນແມ່ໃຫ້ ລູກກໍໃຫ້ ມີແຕ່ຄົນອ່ອນແອໝົດບາດນີ້. ແມ່ຕ້ອງບໍ່ໃຫ້ ບໍ່ໃຫ້ ໃຫ້ນ້ອງທິບພະຈັນເຫັນ ນ້ອງທິບພະຈັນຈຶ່ງເຂັ້ມແຂງບາດນີ້. ບາງເທື່ອແມ່ໃຫ້ ແມ່ກໍບໍ່ໃຫ້ລາວເຫັນ ແມ່ລັກໃຫ້ກາງຄືນ. ລາວນອນແລ້ວແມ່ກໍໃຫ້ ບໍ່ຢາກໃຫ້ລູກເຫັນວ່າໃນຊີວິດຂອງແມ່ເປັນແນວນີ້. ນ້ອງທິບພະຈັນກໍຮູ້ຢູ່ບໍ່ແມ່ໃຫ້? ຮູ້ຢູ່ບໍ່? ຮູ້. ເຄີຍເຫັນບໍ່ແມ່ລັກໃຫ້? ບໍ່. ບໍ່ເຄີຍ. ໂດຍ. ເອົາ ບໍ່ເວົ້າແລ້ວ ເລື່ອງທີ່ມັນແລ້ວ ໃຫ້ມັນແລ້ວໄປ ຢ່າຈົມປັກກັບອະດີດ. ຈະວ່າງ່າຍໆ ກໍຢ່າຈົມປັກກັບຄົນທີ່ຈາກໄປ ແຕ່ຈົ່ງໃສ່ໃຈກັບຄົນທີ່ຍັງຢູ່ນີ້. ຄົນທີ່ຍັງຢູ່ກັບແມ່ນີ້ ຈົ່ງໃສ່ໃຈກັບຜູ້ນີ້ ແລະ ຢ່າຈົມປັກກັບຄົນທີ່ຈາກໄປ ກັບຄົນອື່ນທີ່ໜີຈາກເຮົາ ກໍປ່ອຍຕາມເວນຕາມກຳຂອງເຂົາ. ຈົ່ງໃສ່ໃຈນີ້ກັບຄົນທີ່ຢູ່ກັບເຮົານີ້ ຖືວ່ານີ້ ຖືວ່າເຮົາຄິດຊະວ່າເປັນຂອງເທວະດາມາມອບໃຫ້ແລ້ວ ເຖິງຈະເປັນແບບໃດກໍຕາມ. ໂອເຄ ກິນເຂົ້າກິນນ້ຳບາດນີ້. ນີ້ແຫຼະພີ່ນ້ອງ ໃຫ້ເພິ່ນກິນເຂົ້າປຽກແບບນີ້ ບໍ່ໄດ້ໃສ່ໝາກເຜັດໝາກຫຍັງແລ້ວບໍ່? ມີບໍ່? ຄືບໍ່ເຫັນໝາກເຜັດ? ເອີ ໃສ່ໝາກເຜັດດິບ. ໃສ່ໝາກເຜັດດິບ. ແລ້ວກໍໃສ່ຜັກກາດ. ກິນແບບນີ້ຕະຫຼອດບໍ່? ຕອນເຊົ້ານີ້ແບບໄດ້ກິນເຂົ້າໜຽວຢູ່ບໍ່ ຕອນເຊົ້າ? ກິນເຂົ້າໜຽວ. ອໍ ແລ້ວກໍຕຳແຈ່ວປາແດກ. ອໍ ຕອນ ມີຜັກກໍລວກຜັກຕຳແຈ່ວ ຄັນບໍ່ມີກໍກິນແຈ່ວຊື່ໆ. ຕອນເຊົ້ານີ້ໄດ້ກິນເຂົ້າໜຽວເນາະ. ຕອນແລງກໍກິນແນວນີ້. ມີຍາມເວລາກິນແບບນີ້ກໍກິນ. ເປັນບາງຍາມຊື່ ກໍບໍ່ໄດ້ກິນຕະຫຼອດເນາະ. ຍາມບໍ່ມີກໍກິນແບບນີ້ແຫຼະ. ເນາະ. ໃສ່ແຕ່ເກືອ ແປ້ງນົວ ໝາກພິກ ແລ້ວກໍຕົ້ມປຽກ. ໂດຍ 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 ໂດຍ. ນະ ເຮົາບໍ່ມີ ເຮົາກໍກິນຕາມບໍ່ມີເລີຍລູກເອີຍ. ໂດຍ ໂດຍ. ເຮົາກໍຈະກິນຊີ້ນກິນໜັງຄືໝູ່ ແຕ່ເຮົາບໍ່ມີປັນຍາຊື້. ນະ ຄັນເວົ້າໃນຊີວິດແມ່ ແມ່ຈັ່ງໄຫ້ໂລດ. ກິນເຂົ້າຕາມນ້ຳຕາເລີຍພີ່ນ້ອງເອີຍ. ມັນຊິແຊບຈັ່ງໃດ ກິນເຂົ້າກັບນ້ຳຕາ ເອົານ້ຳຕາແທນນ້ຳ. ເອີ ບໍ່ໃຫ້ລະແມ່ ກິນ ກິນ ບໍ່ໃຫ້ ນີ້. ລູກກະກຳລັງ ເອີ້ນວ່າຕອນອາຍຸຍັງບໍ່ທັນຮູ້ຊ້ຳນະ. ອາຍຸ 13 ປີ. 3 ປີ. ທັນຮູ້ຈັກຫຍັງດອກ. ເອີ ຄັນສ່ຳນ້ອງກະເດີຍກໍຖືວ່າໃຫຍ່ແລ້ວສ່ຳນັ້ນ. ນ້ອງກະເດີຍຈົນໄດ້ຊື້ເຂົ້າແປ້ງສະຕິກແປ້ງໜ້າເລີຍ ທາສົບ ທາປາກ ທາໜ້າເລີຍ. ເອີ ເອົາໆ ຢ່າຈະຄິດຫຼາຍແມ່ ສູ້ໆ ຊີວິດຄົນເຮົາ ເຮົາເລືອກບໍ່ໄດ້. ຖ້າເລືອກໄດ້ນີ້ ໃຜໆກໍຢາກກັນເກີດເປັນລູກນາຍົກ ເປັນລູກເສດຖີພຸ້ນແຫຼະ. ແຕ່ວ່າເຮົາເລືອກເກີດບໍ່ໄດ້ເດ້ ເຮັດຈັ່ງໃດ? ແຕ່ສູ້ໆ ແລ້ວກໍເຂັ້ມແຂງຫັ້ນແຫຼະ. ກໍຄືນ້ອງກະເດີຍເດີ ນ້ອງເພິ່ນຍັງເຂັ້ມແຂງໄວ້ ເພິ່ນຍັງເຂັ້ມແຂງ ຂະໜາດວ່າແຕ່ກີ້ເພິ່ນກໍບໍ່ມີເຮືອນຢູ່ ຍັງແບບສູ້ຊົນ. ໂດຍ. ແຕ່ກີ້ຫຼານກໍບໍ່ມີ ຢູ່ກໍເຮືອນຮົ່ວ. ໂອເຄ ເອົາ ກິນໄປ. ກິນ ຍັງກິນແມ່ຕັກ. ກິນ ກິນ. ໂອເຄ ອີ່ມແລ້ວບໍ່ນ້ອງກະເດີຍ? ອັນນີ້ກໍຍ້ອນຊື້ ໃສ່ຊີ້ນລູກຊື້ມາໃຫ້ແຫຼະ. ໂດຍ ໂດຍ. ລູກຊື້ມາໃຫ້ ກໍເລີຍແມ່ບໍ່ມີຫຍັງຊິໃຊ້. ໂດຍ. ຂອບອົກຂອບໃຈນຳລູກຫຼາຍໆ. ໂດຍ ເປັນຫຍັງ ກໍຂອບອົກຂອບໃຈທາງນ້ອງນີ້ຄືກັນແຫຼະ ນ້ອງທິບພະຈັນ. ໃຫ້ລູກລ່ຳລວຍ ໄດ້ປາດຖະໜາສິ່ງໃດ ໂດຍ ໄດ້ສິ່ງນັ້ນນະລູກເດີ. ໂດຍ ສາທຸເດີ. ໂດຍ ໂດຍ. ກະລູກກະຊື້ ນີ້ນ້ອງທິບພະຈັນເພິ່ນມາຊ່ອຍເກັບກາເຟມື້ນັ້ນ. ໂດຍ. ມາຊ່ອຍເກັບກາເຟ. ເອົາມາຊີ້ນລະມາໃຫ້ແມ່ ລາວກໍດີໃຈ. ແມ່ກໍຖາມລູກໄດ້ແຕ່ໃສ ບ່າວຕູນຊື້ໃຫ້ ກໍເລີຍແມ່ກໍເລີຍປີ້ງໃຫ້ມັນແຫ້ງ ພະຍັດກິນ. ໂດຍ. ເທື່ອກໍຕຳແຈ່ວ ເທື່ອກໍຕົ້ມເຂົ້າປຽກ. ໂດຍ ເທື່ອກໍຕົ້ມ ໂດຍ ໃສ່ຜັກກໍກິນ. ໂດຍ. ໃສ່ເທື່ອລະຕອນສອງຕອນ ແລ້ວພະຍັດອັນນັ້ນແຫຼະ. ໂດຍ. ເຮົາບໍ່ມີ ເຮົາກໍກິນໂດຍທຸກຍາກລູກເອີຍ. ໂດຍ ໂດຍ. ຊິກິນຄືໝູ່ຕົວລວຍ ເຮົາກໍກິນບໍ່ໄດ້. ໂດຍ. ແຕ່ເຫັນໝູ່ກິນເຮົາກໍຢາກຢູ່ ແຕ່ເຮົາບໍ່ມີປັນຍາ. ໂດຍ. ແຕ່ແມ່ກໍສູ້ຢູ່ນຳລູກສອງຄົນແຫຼະ ນີ້ແຫຼະ ເຂົາເອີ້ນນອນດິນກິນເຂົ້າຫຸງ ແມ່ກໍຍອມອົດ. ໂດຍ. ເຄ ກິນຮຽບຮ້ອຍແລ້ວບໍ່ນ້ອງກະເດີຍ? ໂດຍ. ໂດຍ ວ່າຊັ້ນອ້າຍຫາແນວມາຈັບກ້ອງໃຫ້ອ້າຍແດ່. ໂດຍ. ມາຈັບກ້ອງໜ້ອຍໜຶ່ງເດີ. ມືກ້ອງ. ໃຫ້ນ້ອງກະເດີຍຈັບກ້ອງ ພີ່ນ້ອງເອີຍ ຈັບສ່ຳນັ້ນເລີຍເດີ. ເອົາສ່ຳນັ້ນເລີຍ ສ່ຳນັ້ນແຫຼະ. ນ້ອງເທບພະຈັນ ຫຍັບຫາແມ່ໜ້ອຍໜຶ່ງແດ່ ຫຍັບເຂົ້າຫາແມ່ໜ້ອຍໜຶ່ງ. ເອີ ຫຍັບ. ໂດຍ. ໂອເຄ ປະມານສ່ຳນີ້ເດີ. ແມ່ບ່າວຊິນັ່ງນີ້ ປະມານສ່ຳນັ້ນເດີ. ເອົາ ຈັບ ອັນນີ້ຈັບໂທລະສັບ. ໂອເຄ ໂດຍ ມ້ຽນກໍໄດ້. ໂອເຄ ໂອເຄ ພີ່ນ້ອງເນາະ ກະທີ່ມາຫານ້ອງມື້ນີ້ກະບໍ່ມີຫຍັງຫຼາຍເດີແມ່ເດີ. ກໍຄືທາງຜູ້ໃຫຍ່ເພິ່ນເຫັນຄວາມດຸໝັ່ນຂອງນ້ອງເພິ່ນ ເພິ່ນໄປເກັບກາເຟແດ່ ແລ້ວກະມາຊ່ອຍນ້ອງກະເດີຍແດ່. ແລ້ວກະມື້ນັ້ນບ່າວຕູນມາຫານ້ອງກະເດີຍ ພໍດີມີຜູ້ໃຫຍ່ເພິ່ນ ແຕ່ດົນແລ້ວ ເພິ່ນໂອນເງິນໃຫ້ນ້ອງກະເດີຍ. ຄັນນ້ອງກະເດີຍຈື່ເທົ່າໃດລະ 4 ລ້ານເນາະ. ໂດຍ. 4 ລ້ານ 2 ແລ້ວກະແບ່ງ ນ້ອງກະເດີຍແບ່ງໃຫ້ນ້ອງເທົ່າໃດ? 200,000. 200,000. ພໍດີຜູ້ໃຫຍ່ເພິ່ນເຫັນ ເພິ່ນກໍເລີຍອິດຕົນ ເພິ່ນມີນ້ຳຈິດນ້ຳໃຈ ເພິ່ນເມດຕາສົງສານທາງນ້ອງ ເພິ່ນກໍເລີຍຍື່ນມືເຂົ້າມາຊ່ອຍເລັກໆນ້ອຍໆນີ້ແຫຼະ ກໍບໍ່ໄດ້ຫຼາຍ ກໍສ່ຳຊື້ເກືອແປ້ງນົວ. ເພິ່ນໂອນມາ 1,000 ບາດ ກໍຄື 600,000 ເດີ 600,000 ກີບ ເພິ່ນໂອນມາ ພີ່ນ້ອງເອີຍເນາະ. ບໍ່ວ່າຫຼາຍຢາຍຫ່າງ ພີ່ນ້ອງ ບ່າວຕູນກໍຊິໃຫ້ທາງນ້ອງເພິ່ນເລີຍ. ລາຍເຈົ້າຂອງຢູ່ນີ້ ພີ່ນ້ອງເອີຍ ເງິນນີ້ລາຍເຈົ້າຂອງຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ນີ້ລາຍເຈົ້າຂອງຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເບິ່ງ 600,000 ປາຍ ພີ່ນ້ອງເອີຍ 86668 ໜຶ່ງ ເອີຍ ຄູນ 668 ໂອເຄ 600,000 ເງິນກີບກໍ 668,000 ນີ້ 668,000 ນີ້ເດີ. ໂດຍ. ເງິນກີບ 668,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອເຄ. ຜູ້ໃຫຍ່ເພິ່ນເອີ້ນມາ 1,500 ພີ່ນ້ອງເອີຍ ເພິ່ນເອີ້ນມາສອງເທື່ອ ເທື່ອທີໜຶ່ງ 1,100 ເທື່ອທີສອງອີກ 500 500 ເພິ່ນໃຫ້ບ່າວຕູນເຕີມນ້ຳມູກນ້ຳມັນ ເພິ່ນວ່າ ແລ້ວກະ 1,100 ແມ່ນໃຫ້ນ້ອງທິບພະຈັນ ແຕ່ວ່າບ່າວຕູນຊິໃຫ້ທາງນ້ອງທິບພະຈັນນີ້ 700,000 ເລີຍ ໃຫ້ 700,000 ເລີຍ ຖ້າໃຫ້ນ້ອງເພິ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໃຫ້ 700,000 ເລີຍເດີ ໃຫ້ນ້ອງ ເອົາ ຂອບໃຈເດີລະບ່າວຕູນ. ໂດຍ ຖ່າຍຮູບ ຊື່ຜູ້ສົ່ງຜູ້ໃດ ແບບ ຖ່າຍຮູບກັນ ແລ້ວບໍ່? ໂອເຄ ໂຕນີ້ແມ່ນຜູ້ໃຫຍ່ຢູ່ຝັ່ງໄທເດີ. ໂດຍ. ເພິ່ນບໍ່ໃຫ້ເອີ່ຍນາມ ເພິ່ນບໍ່ໃຫ້ອອກຊື່ດອກ. ເພິ່ນວ່າເພິ່ນຢາກຊ່ອຍເຫຼືອ ເພິ່ນຄິດແບບເປັນລູກເປັນຫຼານນີ້ແຫຼະ ເພິ່ນອີ່ຕົນ ເພິ່ນເຫັນແລ້ວເພິ່ນອີ່ຕົນ ເພິ່ນວ່າອີ່ຕົນນ້ອງເພິ່ນ ກະເພິ່ນຊ່ອຍໄດ້ເທົ່າທີ່ເພິ່ນຊ່ອຍໄດ້ນັ້ນແຫຼະ ເພິ່ນກໍບໍ່ມີຫຍັງຄືກັນ. ໂດຍ. ເພິ່ນວ່າເພິ່ນຢາກຊ່ອຍນ້ອງ ບາງເທື່ອນ້ອງເພິ່ນຢາກຊື້ອີ່ຫຍັງເຄື່ອງຂອງທີ່ຈຳເປັນໃນເຮືອນໃນຊານນີ້ ຢາກຊື້ເກືອແປ້ງນົວ ຢາກຊື້ຢູກຊື້ຢາເດີ. ໂດຍ. ສົມມຸດບໍ່ມີສົ້ງ ບໍ່ສົ້ງນຸ່ງມັນຂາດ ກໍເອົາໄປຊື້. ໂດຍ. ຖ້າຄັນບໍ່ມີກໍຊິມ້ຽນເອງບໍ່ ຫຼືຊິໃຫ້ແມ່ມ້ຽນກໍໄດ້. ໂດຍ. ຢາກໄດ້ກໍຂໍນຳແມ່ຄືນບັດນີ້. ໂອເຄ ມີແຕ່ໃຫ້ນ້ອງ ໂດຍ. ມີແຕ່ໃຫ້ນ້ອງທິບພະຈັນ ຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ. ຂອບອົກຂອບໃຈເປັນບໍ່? ມີແຕ່ວ່າຂອບອົກຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນ. ພໍ່ໃຫຍ່ຈັ່ງຊີ້ ຝັ່ງໄທຝັ່ງລາວ. ເພິ່ນຢູ່ຝັ່ງໄທ. ເອີ ກໍນຶກກໍນົບ ແມ່ນ ນົບແບບນີ້ ຈັບເລີຍເງິນ ໃຈເດີ ຈັບເງິນ. ຂອບອົກຂອບໃຈຫຼາຍໆເດີ ທີ່ຜູ້ຝາກເງິນມາໃຫ້. ໂດຍ ແບບນັ້ນແຫຼະ. ຂອບອົກຂອບໃຈເດີ ທີ່ຜູ້ມາຝາກເງິນມາໃຫ້. ຂອບໃຈຫຼາຍໆ ຂອບໃຈຫຼາຍໆເດີ ໃຫ້ລ່ຳໃຫ້ລວຍເດີ ຝັ່ງໄທ ທີ່ຊ່ວຍຫຼານພົ້ນທຸກຍາກ ທີ່ຊ່ວຍຫຼານພັງ ພົ້ນທຸກຍາກ ເພື່ອຖືກແລ້ວເອີຍ. ເອົາອີກ ຕໍ່ເລີຍ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ສາທຸ ສາທຸ. ໂດຍ ນ້ອງເພິ່ນຍັງເວົ້າບໍ່ຢາກໄດ້ ພີ່ນ້ອງເອີຍເນາະ ກໍບໍ່ຕິນ້ອງເພິ່ນດອກ ມີແຕ່ຝຶກເອົາເດີ. ໂດຍ. ພະຍາຍາມເບິ່ງ ຄັນໄດ້ຢູ່ ໃຫ້ນ້ອງກະເດີຍ ໃຫ້ນ້ອງກະເດີຍສອນ. ໂດຍ. ນ້ອງກະເດີຍເພິ່ນຮູ້ເດ້ ແຕ່ກີ້ນ້ອງກະເດີຍກໍບໍ່ເປັນ ເວົ້າກໍ ແນວນີ້ ຄືຄົນສວດມົນນະ ນ້ອງກະເດີຍ. ໂດຍ. ເຂົ້າໄປເບິ່ງໂລດຄລິບເກົ່າ ຄລິບພວກອ້າຍນະ ນ້ອງກະເດີຍເພິ່ນ. ເອົາ ມີແຕ່ໃຫ້ທາງແມ່ ກໍບອກຂອບໃຈແທນລູກສາວກໍໄດ້ເດີ. ຈັບເລີຍ. ເອົາ ຂອບອົກຂອບໃຈເດີ ພີ່ໆ ຜູ້ຝາກເງິນມາໃຫ້ ໂດຍ ທີ່ມາຊ່ວຍຄົນທຸກຍາກ. ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ບໍ່ເປັນຫຍັງແມ່ເດີ ສາທຸ. ແມ່ເພິ່ນເວົ້າບໍ່ໄດ້ເລີຍພີ່ນ້ອງເອີຍ. ຢາກຮູ້ວ່າເປັນຫຍັງຈຶ່ງ ແມ່ ຢາກຮູ້ວ່າເປັນຫຍັງຈຶ່ງໄຫ້ເວລາຊິອວຍພອນນີ້? ດີໃຈ ພີ່ເຂົາເອົາເງິນມາໃຫ້ແມ່. ອໍ ແມ່ກໍດີອົກດີໃຈ. ດີໃຈທີ່ມີຄົນມາຊ່ອຍ. ໂດຍ. ອໍ ທີ່ຄົນມາຊ່ອຍກໍດີໃຈ. ກໍມີຄວາມອົບອຸ່ນ ແລ້ວກໍຄິດ ໂດຍ ເສຍໃຈໃນຊີວິດຂອງແມ່ ແລ້ວກໍຢາກໄຫ້. ໂດຍ ເອົາ ມີແຕ່ ຂອບອົກຂອບໃຈເດີ ຜູ້ທີ່ເອົາເງິນມາໃຫ້ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເດີ. ສາ ສາທຸ ສາທຸ. ຂໍໃຫ້ລ່ຳໃຫ້ລວຍກວ່າເກົ່າເດີ. ໂດຍ ເອົາ ຂອບອົກຂອບໃຈທີ່ບ່າວຕູນ. ໂດຍ ໂດຍ ເປັນຫຍັງ ໂດຍ ໂດຍ. ຈະໄດ້ກໍສູ້ຊົນມາເຮັດມາຊ່ອຍແມ່ ໂດຍ ໂດຍ ຂອບອົກຂອບໃຈ. ໂດຍ. ແລ້ວກໍໃຫ້ນຳບ່າວຕູນປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ລ່ຳໃຫ້ລວຍເດີ. ສາທຸ ສ້າງໃຫ້ລູກປຸກໃຫ້ຂຶ້ນເດີ ບ່າວຕູນເດີ. ໂດຍ ສາທຸ. ເນາະ ພໍ່ແມ່ພີ່ນ້ອງເນາະ ທາງນ້ອງເພິ່ນກໍມີແຕ່ສູ້ໆເດີ. ໂດຍ. ມີແຕ່ໝັ່ນເຮັດຄວາມດີ. ຄົນເຮົານີ້ບໍ່ຈຳເປັນຕ້ອງລວຍເງິນລວຍທອງດອກ ລວຍນ້ຳໃຈແຮ່ງດີ. ເຮົາບໍ່ມີຫຍັງກະຢ່າ ຂໍແຕ່ເຮົາມີນ້ຳໃຈ ມັກຊ່ວຍເຫຼືອຄົນອື່ນ ຄືຈັ່ງຊີ້ແຫຼະ ຄືນ້ອງທິບພະຈັນ. ແມ່ນຢູ່ບໍ່ໄດ້ມີຫຍັງຢູ່ເຮືອນ ແຕ່ນ້ອງມີນ້ຳໃຈໄປຊ່ວຍເຫຼືອນ້ອງກະເດີຍ. ຜູ້ໃຫຍ່ເພິ່ນກະເຫັນ ບາດນີ້ເພິ່ນກະຊ່ອຍ ສ່ຳທີ່ເພິ່ນຊ່ອຍໄດ້ນັ້ນລະ. ມັນມີກັບເພກະພົມກັບບ່າວຕູນກໍມາເອົານ້ອງກໍໄປ. ໂດຍ ໂດຍ ດຽວຊິໂທບອກທາງນ້ອງກະເດີຍ. ດຽວຊິໂທບອກ. ໂດຍ ມີແຕ່ວ່າຈັ່ງຊັ້ນລະເດີແມ່ເດີ. ໂດຍ ເອົາ ຈັ່ງຊັ້ນແຫຼະນ້ອງກະເດີຍ ນ້ອງທິບພະຈັນເດີ. ເນາະ ໂອເຄ ພໍ່ແມ່ພີ່ນ້ອງເນາະ ກະສຳລັບຄລິບນີ້ ບ່າວຕູນກໍວ່າຊິຈົບຢູ່ບ່ອນນີ້ເລີຍ ພີ່ນ້ອງເນາະ. ກະບໍ່ມີຫຍັງຫຼາຍ ມີແຕ່ມາເອົາເງິນມາໃຫ້ທາງນ້ອງທິບພະຈັນເພິ່ນ ແລ້ວກໍມາເບິ່ງ ມາຢ້ຽມມາຢາມທາງຄອບຄົວນ້ອງເພິ່ນ ມາເບິ່ງກະເຮືອນຊານກັນແບບນີ້ແຫຼະ. ກະຈົນແບບວ່າເຄື່ອງຄົວກະຊິມີຢູ່ ຖ້ວຍບ່ວງກະພໍມີຢູ່ເນາະ ຖ້ວຍບ່ວງເນາະ ຖ້ວຍບ່ວງ ກະຊາມແມ່ນຫຍັງກໍພໍມີຢູ່. ໂດຍ. ກໍມີແຕ່ປະມານນີ້ພີ່ນ້ອງເນາະ. ຊື້ໄມ້ຮັບຈ້າງ ຊື້ໄມ້ ເທື່ອລະອັນ ເທື່ອລະອັນ. ໂດຍ ໂດຍ. ໄດ້ເງິນແລ້ວກໍຊື້ເທື່ອລະອັນ. ໂດຍ. ຊື້ຖ້ວຍເທື່ອໜຶ່ງ ບ່ວງເທື່ອໜຶ່ງ ກະຄຸເທື່ອໜຶ່ງ. ໂດຍ. ໄປໄດ້ເງິນກໍຊື້ເທື່ອລະນ້ອຍ ເທື່ອລະນ້ອຍ ແລ້ວແມ່ມັນແບບແມ່ໃຊ້ມັນຍາກ ເຮັດກິນເຮັດຢາກ ຊື້ໄປເທື່ອລະນ້ອຍ. ໂດຍ. ຊື້ບາດດຽວກໍແມ່ບໍ່ມີເງິນ. ໂດຍ. ຊື້ເຂົ້າກິນແດ່. ໂອເຄ ກະມີແຕ່ວ່າຊິກັບກ່ອນເດີ. ໂດຍ. ໂດຍ ເອົ້າ ກ່ອນຊິກັບກະ ກ່ອນອື່ນໝົດຕ້ອງຂໍຂອບອົກຂອບໃຈຫຼາຍໆ ທາງຜູ້ໃຫຍ່ໃຈບຸນຢູ່ຝັ່ງໄທ ທີ່ເມດຕາສົງສານຊ່ອຍເຫຼືອນ້ອງທິບພະຈັນ ແລ້ວກະໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້ ທີ່ໄວ້ເນື້ອເຊື່ອໃຈບ່າວຕູນ. ຈັ່ງໃດກໍຂໍໃຫ້ທາງຜູ້ໃຫຍ່ໃຈບຸນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໄປໃສມາໃສກໍຂໍໃຫ້ຮອດຈອດເຖິງ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເດີພໍ່ເດີ ສາທຸ. ໂອເຄ ມີແຕ່ມາພໍ້ກັນໃໝ່ ສຳລັບຄລິບນີ້ ບ່າວຕູນ ແລ້ວກະນ້ອງທິບພະຈັນກັບແມ່ ຂໍກ່າວຄຳວ່າ ສະບາຍດີເດີ ສະບາຍດີເດີ ໂດຍ ໂດຍ ບາຍ.